ສະບາຍດີ, ມື້ນີ້ອ້າຍຊິພາມາສອນວິຊາເຄມີສາດເນາະ. ກໍຄື ການທີ່ສອນເຄມີສາດນີ້ ອ້າຍຊິສອນຕາມອ້າຍຄິດ ແລະກໍອ້າຍຊິສອນຕາມບົດຮຽນທີ່ອ້າຍຮຽນປັດຈຸບັນຢູ່ນີ້ເນາະ ເພື່ອໃຫ້ເປັນຜົນດີທັງນ້ອງໆ ແລະກໍທາງຜູ້ສຶກສາຮຽນຮູ້ຕື່ມ ແລະກໍທາງອ້າຍພ້ອມເນາະ. ກໍຄືມື້ນີ້ອ້າຍຊິມາເວົ້າເລື່ອງກ່ຽວກັບຂອງອານຸພາບເນາະ, ອານຸພາບພື້ນຖານ, ອານຸພາບພື້ນຖານ. ອານຸພາບພື້ນຖານຂອງທາດ ຂອງທາດເຄມີເນາະ. ອານຸພາບພື້ນຖານຂອງທາດເຄມີນະ ໂຕນີ້ແມ່ນ ກ່ອນອື່ນເລີຍແມ່ນໃຫ້ນ້ອງໆໄດ້ສຶກສາຮຽນຮູ້ແມ່ນອາຕອມເນາະ ກໍຄືອາຕອມນັ້ນເອງເນາະ. ອາຕອມໂຕນີ້ແມ່ນໃນວັດຖຸໃດໜຶ່ງນະ ຫຼືວ່າຈະມີອາຕອມເນາະ. ໃນອາຕອມນັ້ນຈະມີຫຍັງອ້າຍ ບາດນີ້ນະ? ໃນອາຕອມນະ ອາຕອມຈະປະກອບມີ ທຳອິດແມ່ນຈະມີເອເລັກຕຣອນເນາະ. ເອເລັກຕຣອນ ເອເລັກຕຣອນເນາະ ທຳອິດເລີຍ. ທີສອງກໍຄືໂປຣຕອນເນາະ ຈະມີໂປຣຕອນ ບາດນີ້ນະ ຈະມີໂປຣຕອນເນາະ. ທີສາມກໍຄືຈະມີເນີຕອນເນາະ ເນີຕອນ ບາດນີ້ນະ. ອັນນີ້ເປັນສາມຢ່າງພື້ນຖານຫຼັກຢູ່ໃນທາງວັດຖຸໃດໜຶ່ງ ຫຼືວ່າອາຕອມໜຶ່ງຈະປະກອບມີເອເລັກຕຣອນ ແລະ ໂປຣຕອນ ເນີຕອນເນາະ. ເພິ່ນສັນຍະລັກດ້ວຍຈັ່ງໃດ? ສັນຍະລັກຂອງໂປຣຕອນ ເນີຕອນເນາະ ສັນຍະລັກເນາະ. ນີ້ສັນຍະລັກຂອງເອເລັກຕຣອນ ບາດນີ້ນະ ເອເລັກຕຣອນເນາະ ສັນຍະລັກຂອງເອເລັກຕຣອນ. ເພິ່ນສັນຍະລັກດ້ວຍໂຕ E ຫຼືວ່າອັນນີ້ນະ ຈະພາສາ ໂຕ E ຈະມີລົບ ອັນໝາຍລົບໂຕນີ້ໝາຍເຖິງວ່າໂຕ E ໝາຍລົບນີ້ກໍຄືໄຟຟ້າເນາະ ໄຟຟ້າບັນຈຸເນາະ ໄຟຟ້າບັນຈຸເນາະ ໄຟຟ້າບັນຈຸ ໄຟຟ້າບັນຈຸລົບເນາະ. ອັນນີ້ໝາຍເຖິງວ່າມັນຈະມີຄ່າໄຟຟ້າບັນຈຸລົບເນາະ. ແລ້ວກໍໂຕຕໍ່ມາກໍຄືໂປຣຕອນເນາະ ໂປຣຕອນໂຕນີ້ຈະມີ ເພິ່ນສັນຍະລັກດ້ວຍ ເພິ່ນຈະສັນຍະລັກດ້ວຍໂຕ ເພິ່ນຈະສັນຍະລັກໂຕ P ເນາະ ກໍຄື P ບວກ ຈັ່ງຊີ້. ອັນນີ້ P ບວກກໍໝາຍເຖິງວ່າໄຟຟ້າເນາະ ໄຟຟ້າບັນຈຸ ໄຟຟ້າບັນຈຸບວກເນາະ ໄຟຟ້າບັນຈຸບວກເນາະ ໄຟຟ້າບັນຈຸບວກນັ້ນເອງເນາະ ອັນນີ້. ແລ້ວໂຕສຸດທ້າຍກໍຄືເນີຕອນ ບາດນີ້ນະ ເນີຕອນໂຕນີ້ເນາະ ເນີຕອນໂຕນີ້ແມ່ນເພິ່ນຈະສັນຍະລັກດ້ວຍໂຕ N ຫ້ອຍສູນເນາະ. N ຫ້ອຍສູນໂຕນີ້ມີຄວາມໝາຍວ່າເຈົາໄຟຟ້າເນາະ ເຈົາໄຟຟ້າກໍຖືວ່າມັນຈະຢູ່ໃນພາວະເຈົາໄຟຟ້າ ກໍຄືບໍ່ມີໄຟຟ້າຫຍັງເກີດຂຶ້ນເນາະ. ຕໍ່ມານະ ເພິ່ນປະກອບວ່າ ເພິ່ນໄດ້ທົດລອງຫຼາຍໆຄັ້ງເນາະ ວ່າໃນອາຕອມໃດໜຶ່ງເນາະ ໃນອາຕອມໃດໜຶ່ງ ຄືສົມມຸດວ່າ ອ້າຍຊິສົມມຸດ ຄືອັນນີ້ເປັນອານຸພາບໃດໜຶ່ງນະ ອານຸພາບ ຕໍ່ມາແລ້ວກໍຈະມີເປັນຊັ້ນເນາະ ຈະເປັນຊັ້ນເນາະ ແລ້ວກໍຕໍ່ມາເປັນຈັ່ງຊີ້. ອ້າຍຊິຍົກຕົວຢ່າງວ່າມີສາມຊັ້ນຈັ່ງຊີ້ນະ. ທຳອິດຂອງຊັ້ນທຳອິດແມ່ນເພິ່ນຈະກຳນົດດ້ວຍໂຕໂປຣຕອນ ຕໍ່ມາຈະເປັນເນີຕອນເນາະ ແລະ ຕໍ່ມາຈະເປັນເອເລັກຕຣອນເນາະ ປະມານນີ້ເນາະ. ຄຸນລັກສະນະຂອງໂຕນີ້ແມ່ນຄຸນລັກສະນະນະ ຄຸນລັກສະນະເນາະ ຄຸນລັກສະນະເນາະ ຄຸນລັກສະນະແມ່ນໂປຣຕອນນັ້ນນະ ໂປຣຕອນ ແລະ ເນີຕອນ ອັນນີ້ນະ ໂປຣຕອນ ເນີຕອນ ມີມວນສານເນາະ ມີມວນສານ ມີມວນສານໃຫຍ່ ໃຫຍ່ຫຼາຍເນາະ. ອັນນີ້ແມ່ນຄຸນລັກສະນະຫຼັກຂອງມັນເນາະ ໂຕນີ້ເນາະ. ແລ້ວກໍຄືໂຕເອເລັກຕຣອນນີ້ ບາດນີ້ນະ ເອ ອິເລັກຕຣອນນີ້ຈະມີມວນສານກົງກັນຂ້າມເນາະ, ຈະມີມວນສານໜ້ອຍຫຼາຍເນາະ ອັນນີ້ນະ. ຄັນເຮົາຢາກຊອກຫາມວນສານຂອງອິເລັກຕຣອນນີ້ ເພິ່ນຈະກຳນົດດ້ວຍມວນສານຂອງ ຄັນເຮົາຢາກຊອກຫາມວນສານນັ້ນນະ ຄັນກໍລະນີຈັ່ງຊີ້ ຈະກຳນົດມວນສານຂອງອິເລັກຕຣອນຈະເທົ່າກັບມວນສານຂອງໂປຣຕອນບວກໃຫ້ມວນສານຂອງເນີຕຣອນ ອັນນີ້ເນາະ. ອັນນີ້ແມ່ນເພິ່ນຈະກຳນົດຈັ່ງຊີ້ເນາະ, ຈະເປັນການທົດລອງທີ່ຈະໄດ້ຈາກການທົດລອງຫຼາຍໆຄັ້ງເນາະ ຕົວນີ້ເນາະ ໂດຍຈະເປັນການທົດລອງ ເພາະວ່າຕົວອິເລັກຕຣອນຕົວນີ້ມັນຈະເຄື່ອນທີ່ອ້ອມໃນທຸກໆເວລອນເລີຍເນາະ, ໃນສະພາບທົ່ວໄປເລີຍເນາະ ຕົວນີ້ນະ ມັນຈະເຄື່ອນທີ່ໄປມາໆເນາະ, ມັນຈະເຄື່ອນທີ່ໄປໆມາໆ. ເປັນຫຍັງອ້າຍຈຶ່ງມາສອນຕົວນີ້? ເພາະວ່າຕົວນີ້ຈະເປັນບົດຮຽນທີ່ອ້າຍຮຽນປັດຈຸບັນນີ້ ກໍຍັງເປັນບົດຮຽນ ມ.5 ມ.5 ຂອງນ້ອງທຸກຄົນ. ຕໍ່ມາເນາະ ກໍຄືອ້າຍຢາກໃຫ້ຈື່ວ່າອະນຸພາກອະຕອມໜຶ່ງຈະປະກອບມີສາມຢ່າງຕົວນີ້ ແລະ ຄຸນລັກສະນະຂອງມັນເປັນຈັ່ງຊີ້ ຄືອັນນີ້ສັນຍາລັກ ແລະ ໄຟຟ້າລົບ ໄຟຟ້າບວກ ແລະ ເຈົ້າໄຟຟ້າ ແລະ ຄຸນລັກສະນະຂອງມັນເປັນຈັ່ງຊີ້ເນາະ. ຄືຕົວນີ້ຄັນມັກຈະອອກສຽງນະ ຄືພວກປາລານາຍບໍ ຫຼືວ່າພວກສຽງເອົາໄດ້ຄິດໄລ່ນະ. ຈາກຕົວການທົດລອງຫຼາຍຄັ້ງນີ້ ເພິ່ນຈະມີສູດກຳນົດໃນການຄິດໄລ່ສັນຍາລັກຂອງທາດນິວເຄລຍໄດ້ໜຶ່ງເນາະ. ກໍຄືຈາກການທົດລອງຫຼາຍຄັ້ງແລ້ວ ເພິ່ນຈະມີສູດເນາະ ຈາກການທົດລອງນະ ມີສູດເນາະ ເພິ່ນຈະມີສູດເນາະ. ສູດຕົວນີ້ຈະແມ່ນສູດຄິດໄລ່ນິວເຄລຍຂອງທາດເນາະ ຄືຈະເວົ້າວ່າສັນຍາລັກກໍໄດ້ເນາະ ສັນຍາລັກເນາະ ສັນຍາລັກນິວເຄລຍເນາະ ນິວເຄລຍຂອງທາດເນາະ ນີ້. ສັນຍາລັກນິວເຄລຍຂອງທາດຕົວນີ້ຈະມີຜົນຈັ່ງໃດອ້າຍ? ກໍຄືເພິ່ນຈະກຳນົດ ກໍຄືຕົວ I ຕົວ S ໃຫຍ່ເນາະ ນີ້ ອັນນີ້ຈະກຳນົດດ້ວຍຕົວ A ເນາະ ອັນນີ້ເພິ່ນຈະກຳນົດດ້ວຍຕົວ Z ເນາະ. A ແລະ Z A ຕົວນີ້ມີຄວາມໝາຍຈັ່ງໃດເນາະ? ບາດນີ້ຊິມາຮຽນຮູ້ກ່ຽວກັບຄວາມໝາຍຂອງພວກນີ້ກ່ອນເນາະ ກໍຄືຕົວ S ໃຫຍ່ໆນີ້ນະ ຕົວ S ໃຫຍ່ນີ້ແມ່ນມັນເປັນທາດປະສົມນະ ຄືຄວາມໝາຍຂອງມັນນະ ທາດປະສົມແຫຼະ ທາດປະສົມ ຫຼືວ່າທາດດ່ຽວກໍໄດ້ເນາະ ຫຼືທາດດ່ຽວເນາະ ທາດດ່ຽວນັ້ນເນາະ. ແລ້ວກໍຕົວ A ເດ້ ບາດນີ້ມີຄວາມໝາຍຈັ່ງໃດເນາະ? ຕົວ A ນີ້ແມ່ນແຮ່ມວນສານເນາະ ຄັນເພິ່ນເອີ້ນຈະເອີ້ນຢ່າງໜຶ່ງແຮ່ມວນສານ ແຮ່ມວນສານ ແຮ່ມວນສານ ຫຼືວ່າເພິ່ນຈະເອີ້ນວ່າແຮ່ມວນສານນີ້ ມວນສານໂມເລກຸນນະ ມວນສານຊະ ມວນສານໂມເລກຸນ ເພື່ອໃຫ້ເຂົ້າໃຈແລ້ວເນາະ ໂມເລກຸນ ຫຼືເພິ່ນຈະເອີ້ນອີກຊື່ໜຶ່ງວ່າເປັນແຮ່ອະຕອມ ເປັນອະຕອມນະ ເປັນຕົວແຮ່ອະຕອມ ອັນນີ້ເນາະ. ແລ້ວກໍຕົວ Z ນີ້ແມ່ນເພິ່ນຈະເອີ້ນວ່າ ແຕ່ວ່າຕົວນີ້ນະ ເພິ່ນຈະເອີ້ນວ່າມວນສານອະຕອມນະ ມວນສານອະຕອມເນາະ ມວນສານອະຕອມເນາະ ອັນນີ້ເພິ່ນຈະເອີ້ນມວນສານອະຕອມ ອ້າຍຂໍອະໄພເນາະ ຕົວນີ້ນະ. ແລ້ວຕົວ Z ນີ້ເພິ່ນຈະເອີ້ນວ່າແຮ່ມວນສານອະຕອມ ແຮ່ມວນສານອະຕອມ ມວນສານອະຕອມນັ້ນເອງ ຫຼືເພິ່ນຈະເອີ້ນອີກຊື່ໜຶ່ງວ່າແຮ່ລຳດັບຂອງທາດ ແຮ່ລຳດັບຂອງທາດ ຂອງທາດ. ຕົວ Z ນີ້ຈະບົ່ງບອກເຖິງວ່າທາດມັນເປັນທາດແບບຢູ່ຈຸໃດ ຫຼືວ່າຢູ່ລຳດັບທີເທົ່າໃດ. ຄັນເຮົາຮູ້ຕົວນີ້ກໍຖືວ່າມັນງ່າຍເລີຍເນາະ ການແກ້ບົດໂຈດຕ່າງໆເນາະ ຄັນເຮົາຮູ້ຈັ່ງຊີ້ນະ. ແລ້ວກໍຕົວຕໍ່ໄປນະ ຈາກການຕົວນີ້ແມ່ນເພິ່ນສະຫຼຸບໄດ້ສູດທີ່ຊິມາຄິດໄລ່ເນາະ ສູດທີ່ຊິມາຄິດໄລ່ພາບນີ້ ຫຼືວ່າສູດຕົວນີ້ແມ່ນເພິ່ນຈະມີສູດວ່າຕົວ A ນະ ຕົວ A ໃຫຍ່ເທົ່າກັບຕົວ Z ເນາະ ບວກໃຫ້ເນີຕອນເນາະ ນີ້ ອັນນີ້ຈະເປັນສູດຂອງທີ່ເພິ່ນສ້າງມາໃຫ້ເຮົາເນາະ ຄືຕົວນີ້ເປັນເນີຕອນເນາະ ເນີຕອນເນາະ. ຕົວ Z ນີ້ອ້າຍກໍບອກແລ້ວ ຕົວ A ນີ້ອ້າຍກໍບອກວ່າຄວາມໝາຍຂອງມັນ ແລ້ວກໍຕົວ M ນີ້ເປັນເນີຕອນ ອ້າຍກໍບອກຂັ້ນເທິງເນາະ ໃຫ້ປະມານຈັ່ງຊີ້ເນາະ. ແຕ່ ບາດນີ້ເຮົາຕ້ອງມາຮູ້ວ່າຄວາມໝາຍຂອງແຕ່ລະທ່າ ຫຼືວ່າເປັນຫຍັງເຂົາເຈົ້າຈຶ່ງວ່າຈັ່ງຊັ້ນໃຫ້ເຮົາເນາະ ບາດນີ້ນະ. ໂຕນີ້ເປັນແຄ່ແບບມີ ຄືວ່າຊິເວົ້າຈັ່ງໃດວະ ມັນກໍເປັນສູດທີ່ການຄິດໄລ່ບົ່ງບອກເຖິງເນາະ ຈະເປັນບົດຮຽນ ມ.5 ຫຼື ມ.6 ນີ້ກໍໃຊ້ ຫຼືວ່າເປັນບົດສຽງທົ່ວໄປ ແຕ່ວ່າໂຕນີ້ອ້າຍຢາກບອກເຖິງອີກປະເພດໜຶ່ງຕື່ມເນາະ ຄັນຈະມີ ອ້າຍຢາກໃຫ້ຈື່ໂຕນີ້ ແລ້ວກໍຍັງມີໂຕທີ່ອ້າຍຊິສອນຕໍ່ໄປນີ້ເນາະ ປະມານນີ້ ອ້າຍຊິເອົາໜ້າເຈ້ຍຕໍ່ໄປເນາະ ກໍຄືໂຕຕໍ່ໄປນີ້ ອ້າຍຢາກໃຫ້ຈື່ນັ້ນນະ ກໍລະນີມີສອງ ອ້າຍຢາກແບ່ງນະ ຄືອ້າຍຄິດວ່າ ອ້າຍຢາກໃຫ້ພວກນ້ອງເຂົ້າໃຈໃຫ້ລະດັບ ຄິດວ່າລະດັບດີເນາະ ຄືກໍລະນີທີໜຶ່ງຊະ ອ້າຍຂຽນວ່າກໍລະນີເນາະ ກໍລະນີທີໜຶ່ງເນາະ ກໍລະນີທີໜຶ່ງໂຕນີ້ແມ່ນ ຖ້າສົມມຸດວ່າບໍ່ມີໄຟຟ້າບັນຈຸເນາະ ບໍ່ມີໄຟຟ້າບັນຈຸຂອງຕົວອິດນັ້ນ ບໍ່ມີໄຟຟ້າຂອງບັນຈຸຕົວອິດນັ້ນເນາະ ເຮົາສະແດງວ່າ ຄັນມັນບໍ່ມີຂອງທ່າອິດນະ ມັນບໍ່ມີໄຟຟ້າບັນຈຸນະ ໄຟຟ້າບັນຈຸຈະໝາຍເຖິງວ່າຄ່າລົບຄ່າບວກຂອງມັນນີ້ ສະແດງວ່າຄັນກໍລະນີເປັນຈັ່ງຊີ້ເນາະ ເຮົາຈະມີຈັ່ງໃດ ເຮົາຈະໄດ້ເລກອາຕອມເນາະ ຈະເທົ່າກັບ ເລກອາຕອມຈະເທົ່າກັບໂປຣຕອນເນາະ ໂປຣຕອນເນາະ ໂປຣຕອນຈະເທົ່າກັບເອເລັກຕຣອນເນາະ ຈະເທົ່າກັບເອເລັກຕຣອນ ເອເລັກຕຣອນເນາະ ອັນນີ້ສຳຄັນເນາະ ທີ່ຊິໄປສອບນະ ອັນນີ້ຄ່ອນຂ້າງທີ່ສຳຄັນເນາະ ກໍຄືຄັນສົມມຸດອ້າຍຂຽນສັນຍະລັກເດ້ ຊິໄດ້ຈັ່ງໃດອ້າຍ ຄືເລກອາຕອມອ້າຍບອກເນາະ ແມ່ນຕົວເລກອາຕອມແມ່ນຕົວເຊັດນັ້ນນະ ຕົວນີ້ແມ່ນຕົວເຊັດນະ ນີ້ ແລ້ວກໍຕົວນີ້ແມ່ນໂປຣຕອນ ແມ່ນ ອັນນີ້ໂປຣຕອນຕົວນີ້ຕ້ອງໝາຍຈັ່ງໃດ ມັນຕ້ອງມີເຄື່ອງໝາຍບວກສະເໝີນະ ເອເລັກຕຣອນຕົວນີ້ ຕົວອັນນີ້ມັນຕ້ອງມີເຄື່ອງໝາຍລົບສະເໝີນະ ຄົນຕ້ອງຂຽນ ຄວາມໝາຍຄືຄັນທ່າອິດນະ ມັນບໍ່ມີໄຟຟ້າບັນຈຸເນາະ ບໍ່ມີໄຟຟ້າ ໂອ້ ອ້າຍຕົກໄຟຟ້າ ອ້າຍຕົກບັນຈຸ ຄັນມັນບໍ່ມີໄຟຟ້າບັນຈຸຈັ່ງຊີ້ນະ ຄັນບໍ່ມີໄຟຟ້າບັນຈຸເນາະ ມັນຈະເທົ່າພວກເຊັດ ແລ້ວກະຕົວພີ ແລ້ວກະໄອ້ຕົວເອເລັກຕຣອນນີ້ ພວກນີ້ມັນຈະເທົ່າກັນ ໃຫ້ຈື່ຈັ່ງຊັ້ນເນາະ ໃຫ້ເຂົ້າໃຈ ອ້າຍເປັນຫຍັງນະ ດຽວອ້າຍຊິມີຕົວຢ່າງໃຫ້ນະ ພາຍຫຼັງກ່ອນເນາະ. ອັນນີ້ແມ່ນກໍລະນີທີໜຶ່ງເນາະ ກໍລະນີທີສອງເນາະ ນີ້ນະ ກໍລະນີທີສອງ ນີ້ ຖ້າອິດນີ້ນະ ອິດໝາຍເຖິງທ່າທີ່ເຮົາບໍ່ຮູ້ເລີຍ ຖ້າອິດນີ້ນະ ອິດໝາຍເຖິງທ່າຕົວເມື່ອກີ້ອ້າຍບອກເນາະ ຖ້າອິດມີໄຟຟ້າບັນຈຸ ບາດນີ້ນະ ໄຟຟ້າເນາະ ບັນຈຸເດ້ຈະເປັນແນວໃດເນາະ ຄັນຖ້າອິດມີໄຟຟ້າບັນຈຸເນາະ ຄັນຖ້າອິດມີໄຟຟ້າບັນຈຸ ບາດນີ້ ຄັນອິດມີໄຟຟ້າບັນຈຸ ຄັນຂອງທ່າອິດມີໄຟຟ້າບັນຈຸຢູ່ໃນຕົວຂອງມັນ ໃຫ້ພວກນ້ອງຈຳຈັ່ງຊີ້ ຄັນມັນມີໄຟຟ້າບັນຈຸ ໃຫ້ຈຳວ່າຕົວເຊັດ ແລ້ວກໍຕົວນີ້ແຫຼະ ອາຕອມ ແລ້ວກໍຕົວໂປຣຕອນນະ ຕົວໂປຣຕອນ ຂອງຄ່ານະ ຂອງຄ່າທຸກໆຄັ້ງເນາະ ຂອງຄ່າເນາະ ຂອງຄ່າເລີຍ ຂອງຄ່າທຸກໆເທື່ອນະ ຄືເມື່ອກີ້ນີ້ຕົວະ ຄືເອົາ ອັນນີ້ເຮົາຊິຮູ້ໄດ້ຈັ່ງໃດ ເອົາ ບາງຄົນເຂົາເຈົ້າຖາມໃນມື້ນີ້ ເອົາ ອ້າຍຂຽນວ່າຕົວອິດຈັ່ງຊີ້ເດ້ ຕົວອິດໃຫຍ່ ຄັນສົມມຸດມີຕົວເຊັດເນາະ ແລ້ວກໍຕົວເອຢູ່ນີ້ຈັ່ງຊີ້ນະ ນີ້ ຄ່າຂອງຕົວນີ້ນະ ເຂົາເຈົ້າຊິໃຫ້ຕົວເລກມາ ພວກນ້ອງຊິເຂົ້າໃຈເນາະ ພາຍຫຼັງອ້າຍຊິດຳເນີນບໍ່ຈົບ ແລ້ວກໍສະແດງວ່າຕົວຢ້ານບໍ່ຈົບ ເພິ່ນຊິໃຫ້ຊະວ່າເອເລັກຕຣອນ ໂປຣຕອນ ເນີວຕອນຈັ່ງຊີ້ນະ ສະແດງວ່າພວກນ້ອງຕ້ອງເຂົ້າໃຈວ່າຕົວນີ້ ຕົວເຊັດ ຫຼືວ່າຕົວເລກອາຕອມນີ້ຕ້ອງເທົ່າກັບໂປຣຕອນ ເລກຂອງຄ່າສະເໝີເນາະ ເຖິງວ່າຈະມີຫຼືບໍ່ມີ ມັນຕ້ອງຂອງຄ່າສະເໝີຕົວນີ້ ແຕ່ວ່າບາດນີ້ເຮົາບັນຫາກໍຄືເອເລັກຕຣອນ ຄັນສົມມຸດວ່າເອເລັກຕຣອນເນາະ ກໍລະນີນີ້ນະ ໃຫ້ອ້າຍຕ້ອງແບ່ງມັນຊີ້ ຄັນອ້າຍອິດນີ້ນະ ມັນມີໄຟຟ້າບັນຈຸແມ່ນຕົວະ ມັນມີໄຟຟ້າບັນຈຸແມ່ນ ບໍ່ຮູ້ເດ້ວ່າໄຟຟ້າບັນຈຸບວກຫຼືລົບ ເຂົ້າໃຈເດ້. ເພາະວ່າໂຕນີ້ອ້າຍເວົ້າເງື່ອນໄຂສະເພາະບໍ່ມີໄຟຟ້າບັນຈຸນະ. ຄັນສົມມຸດວ່າອ້າຍອິດນີ້ມີໄຟຟ້າບັນຈຸບວກເນາະ ອັນນີ້ນະ ອັນນີ້ມີເຄື່ອງໝາຍບວກເນາະ ໄຟຟ້າບັນຈຸບວກ ສະແດງວ່າ ໄອ້ເອເລັກຕຣອນໂຕນີ້ນະ ໄອ້ເອເລັກຕຣອນໂຕນີ້ມັນເສຍເອເລັກຕຣອນ ເສຍເອເລັກຕຣອນໄປເນາະ. ຈະເວົ້າງ່າຍໆຄື ອັນນີ້ເວົ້າພາສາບ້ານເຮົາກໍຄື ເອົາຄ່າຂອງມັນນະໄປລົບຫັ້ນແຫຼະ ຫຼືວ່າເອົາໄປລົບຊະ. ອ້າຍຂຽນວ່າເອົາໄປລົບ ດຽວພີ່ນ້ອງຊິເຂົ້າໃຈໄປຫຼາຍເນາະ. ນີ້ ເອົາໄປລົບນະ ຄັນມັນມີໝາຍບວກນະ ໃຫ້ເອົາໝາຍບວກໂຕນີ້ໄປລົບຄ່າຂອງໂຕນີ້ນະ ເຂົ້າໃຈບໍ່? ຄັນມັນມີໝາຍບວກເອົາຢູ່ ຫຼືວ່າຄັນມັນມີໄຟຟ້າບັນຈຸບວກ ໃຫ້ເອົາໄຟຟ້າບັນຈຸບວກໄປລົບໃຫ້ຄ່າໂຕທີ່ເພິ່ນໃຫ້ມານະ ເຂົ້າໃຈເດ້ເນາະ. ດຽວງົງໆກັນ ເຂົ້າໄປບົດໂຈດຈະເຂົ້າໃຈຕື່ມ. ໂຕທີສອງ ຄັນມັນມີ ເອົາໄຟຟ້າບັນຈຸລົບເນາະ ສະແດງວ່າ ຄັນມີໄຟຟ້າບັນຈຸບວກ ສະແດງວ່າເອເລັກຕຣອນໂຕນີ້ຮັບເອເລັກຕຣອນເນາະ. ຮັບກໍໝາຍເຖິງວ່າບວກຕົວະ ເອົາໄປບວກກັນເນາະ ເອົາໄປບວກຊະ ເອົາໄປບວກນີ້ ນີ້ ຄວາມໝາຍນະ. ອ້າຍຊິຍົກຕົວຢ່າງ ອ້າວ ເປັນຫຍັງອ້າຍຈຶ່ງເວົ້າຈັ່ງຊັ້ນ ບໍ່ເຂົ້າໃຈ ຈັ່ງຊີ້ນະ. ບາງຄົນເພິ່ນຈະເວົ້າຈັ່ງຊີ້. ອ້າຍຊິຍົກຕົວຢ່າງໃຫ້ພີ່ນ້ອງ ໃຫ້ເບິ່ງເຫັນວ່າມັນເປັນແນວໃດ. ຄືພວກເຮົາຮຽນມາຈັ່ງຊີ້ ແລ້ວອ້າຍຊິຍົກຕົວຢ່າງໄປ ຄືອ້າຍຊິຍົກຕົວຢ່າງງ່າຍໆກ່ອນ ຄືຕົວຢ່າງໜຶ່ງ ອ້າຍຢາກໃຫ້ເຂົ້າໃຈຕົວຢ່າງຕົວນີ້ເນາະ. ຄັນຫຼາຍຄົນທີ່ຍັງງົງໆຢູ່ນະ ອັນນີ້ມັນໃຊ້ຮຽນໄປວິຊາຊີບພຸ້ນເດ້. ຄັນສົມມຸດອ້າຍກຳນົດວ່າ ຈົ່ງຊອກຫາຈັ່ງຊີ້ນະ ຈົ່ງຊອກຫາຈຳນວນຂອງເນີຕຣອນນີ້ ເນີຕຣອນ ໂປຣຕອນ ເອເລັກຕຣອນນີ້ ຂອງທາດລຸ້ນນີ້ ນີ້ ຂອງທາດລຸ້ນນີ້. ຄັນສົມມຸດອ້າຍຍົກຕົວຢ່າງຕົວນີ້ນັ້ນນະ ເອົ້າ ເປັນຫຍັງອ້າຍຈຶ່ງຍົກຕົວຢ່າງ? ເພາະວ່າອ້າຍຢ້ານພວກນ້ອງບໍ່ເຂົ້າໃຈ. ອ້າຍຊິຍົກຕົວຢ່າງທາດດຽວໃຫ້ພວກນ້ອງສັງເກດເຫັນນະ. ຄືສົມມຸດອ້າຍໃຫ້ໜ້າທີ່ຈັ່ງຊີ້ນະ ສົມມຸດອ້າຍໃຫ້ໜ້າທີ່ເນາະ ອັນນີ້ເປັນ 11 ຈັ່ງຊີ້ນະ ອັນນີ້ເປັນ 11 ອັນນີ້ເປັນ 23 ນີ້ຕ້ອງໄປໄດ້ລະຂໍ້ກ່ອນ. ຕົວນີ້ ຄັນສົມມຸດເພິ່ນຕ້ອງການຊອກຫາໂປຣຕອນ ເນີຕຣອນ ເອເລັກຕຣອນ ພວກນ້ອງຊິຄິດໄດ້ຈັ່ງໃດ? ພວກນ້ອງຊິຄິດໄດ້ຈັ່ງໃດ? ເມື່ອກີ້ນີ້ ຈາກນິຍາມຕົວອ້າຍສະຫຼຸບຕົວນີ້ແມ່ນຕົວະ ຈາກນິຍາມຕົວອ້າຍສະຫຼຸບຕົວນີ້ ພວກນ້ອງຈື່ໄດ້ບໍ່? ຄັນມັນບໍ່ມີໄຟຟ້າບັນຈຸເນາະ ຂອງທາດອິດ ມັນສະແດງວ່າພວກ ແລະອະຕອມ ແລະໂປຣຕອນ ແລ້ວກໍເອເລັກຕຣອນມັນເທົ່າກັນ ຈັ່ງຊີ້ແມ່ນບໍ່? ນີ້ ແຕ່ວ່າບັງເອີນຕົວອ້າຍຍົກຕົວຢ່າງມັນບໍ່ມີໄຟຟ້າບັນຈຸເນາະ ສະແດງວ່າ ພວກນ້ອງສັງເກດເຫັນບໍ່? ຮູ້ວ່າ ນີ້ ຂຽນມາຮູ້ວ່າແລ້ວສັນຍາ ພວກນ້ອງສັງເກດວ່າຕົວອັນນີ້ເຊັດນີ້ ຕົວເຊັດນີ້ນະ ມັນຢູ່ລຸ່ມ ກໍໝາຍເຖິງວ່າເຊັດຂອງຕົວນີ້ມັນ 11 ແມ່ນຕົວະ ສະແດງວ່າອ້າຍໄດ້ເຊັດເທົ່າກັບ 11 ເຊັດຕົວນີ້ແມ່ນແລກມວນສາມອະຕອມແມ່ນຕົວະ ແຕ່ບັດເພິ່ນຕ້ອງການຊອກຫາໂປຣຕອນ ແລະເອເລັກຕຣອນ ເນີຕຣອນແມ່ນຕົວະ ເອົາຈາກນິຍາມຕົວນີ້ ຈາກນິຍາມຕົວນີ້ນະ ເຮົາໄດ້ຈັ່ງໃດ? ມັນເທົ່າກັນແມ່ນຕົວະ ຈາກນິຍາມຕົວນີ້ມັນບໍ່ມີໄຟຟ້າບັນຈຸ ສະແດງວ່າຈຳນວນຂອງອະຕອມ ແລະໂປຣຕອນ ແລະເອເລັກຕຣອນເທົ່າກັນ ສະແດງວ່າອ້າຍຈຶ່ງໄດ້ເອເລັກຕຣອນເທົ່າກັບ 11 ຄືກັນນີ້ ເອເລັກຕຣອນເທົ່າກັບ 11 ແລ້ວກໍເອົາໂປຣຕອນ ໂປຣຕອນເທົ່າກັບ 11 ຄືກັນແມ່ນຕົວະ ອັນນີ້ມັນງ່າຍແມ່ນຕົວະ ແຕ່ບັນຫາເນີຕຣອນເດ້ ຊິຊອກໄດ້ຈັ່ງໃດບາດນີ້? ບັນຫາເນີຕຣອນ ພວກນ້ອງມີສູດຕົວະ ພວກນ້ອງສັງເກດຕົວ 23 ນີ້ຕ້ອງແມ່ນຕົວ A ຕົວະ ນີ້ ຕົວ A ທີ່ອ້າຍຂຽນສູດຢູ່ນີ້ແມ່ນ ຕ້ອງແມ່ນຕົວ A ສະແດງວ່າ A ຂອງພວກນ້ອງກໍຄື 23 ແມ່ນຕົວະ ນີ້ ແຕ່ເຮົາຊິໄປຊອກຫາໂປຣຕອນຈັ່ງໃດອ້າຍ? ບາດນີ້ນະ ເຮົາຊິໄປຊອກຫາໂປຣຕອນຈັ່ງໃດ? ບາດນີ້ບັນຫາຄືເຮົາຊິໄປຊອກຫາໂປຣຕອນ ເມື່ອກີ້ນີ້ອ້າຍບອກສູດພວກນ້ອງ ແຕ່ວ່າສູດຂອງໂປຣຕອນຊິ ຄືການທີ່ໄປຊອກຫາເນີຕຣອນເນາະ ບໍ່ແມ່ນໂປຣຕອນ ນີ້ ການຊອກຫາເນີຕຣອນຕົວນີ້ ພວກນ້ອງ ເມື່ອກີ້ນີ້ອ້າຍຂຽນສູດໃຫ້ພວກນ້ອງວ່າ ທາດອິດເນາະ ແມ່ນຕົວະ ອ້າຍຊິຂຽນໃໝ່ ທາດອິດເຊັດ ຫຼື A ຕົວນີ້ນະ ສູດຂອງຕົວນີ້ເທົ່າກັບ A ບວກໃຫ້ M ແມ່ນຕົວະ N ຕົວນີ້ແມ່ນເນີຕຣອນແມ່ນຕົວະ ອັນນີ້ແມ່ນຕົວະ ພວກນ້ອງ ອ້າຍຂຽນສູດຈັ່ງຊີ້ ຄັນພວກນ້ອງຂີ້ຄ້ານຈື່ສູດນະ ການຊອກຫາໂປຣຕອນ ຄັນສົມມຸດພວກນ້ອງຖອນສູດ ຢ່າຟ້າວຊະ ຄັນສົມມຸດພວກນ້ອງຖອນຈາກຕົວນີ້ເນາະ ໃນຕອນຕົວນີ້ມັນຕ້ອງໄດ້ເທົ່າໃດ? ຕ້ອງໄດ້ແມ່ນຕົວ A ລົບຕົວ Z ແມ່ນຕົວນີ້ ຫຼືຊິເວົ້າງ່າຍໆ ຄືການຊອກຫາໂປຣຕອນນະ ໃຫ້ເອົາໂຕທາງເທິງລົບໂຕທາງລຸ່ມເນາະ ໃຫ້ເອົາໂຕເທິງລົບໂຕລຸ່ມເນາະ. ອ້າຍຊິຂຽນ ອັນນີ້ແມ່ນຄົງຈື່ງ່າຍໆ ລຸ່ມລົບເທິງເນາະ ເທິງຢູ່ທາງໂຕເທິງນະ ລົບໂຕລຸ່ມ ຈັ່ງຊີ້ນະ. ອັນນີ້ການຊອກຫາເນີຕອນທີ່ເຮົາໃຊ້ພາສາບ້ານເຮົາແບບເຂົ້າໃຈງ່າຍໆ ແບບໃຫ້ເອົາໂຕເທິງລົບໃຫ້ໂຕລຸ່ມ ຈັ່ງຊີ້ນະ. ແຕ່ວ່າສູດເຮົາມີເດ້ນີ້ ແລ້ວຈັ່ງຊີ້ເຮົາເຮັດຫຍັງບາດນີ້ນະ ເຮົາກໍຊອກຫາດີນີ້ ໄດ້ແມ່ນຕົວ A ເທົ່າກັບ 23 A ເທົ່າກັບ 23 ແມ່ນຕົວ 23 ນີ້ ເພາະວ່າ A ຂອງເຮົາເທົ່າກັບ 23 ແມ່ນຕົວ ແລ້ວແມ່ນ Z ຂອງເຮົາກໍຄື 11 ແມ່ນຕົວ ລົບກັນອອກເທົ່າໃດນີ້ ລົບກັນອອກເທົ່າກັບ 1 ເນີຕອນມັນກໍອອກເທົ່າກັບ 12 ແມ່ນຕົວ ນັ້ນເອງແມ່ນຕົວ. ສະນັ້ນເຮົາສາມາດຕອບໄດ້ຈັ່ງໃດ? ເຮົາສາມາດໄດ້ຄຳຕອບແມ່ນຕົວ ຄຳຕອບຂອງເນີຕອນອັນນີ້ມັນຕ້ອງເທົ່າກັບ 11 ແມ່ນຕົວ ອັນນີ້ແມ່ນຕົວ ນີ້ເຮົາກໍຕອບໄດ້ແມ່ນຕົວ. ມັນງ່າຍບໍ່? ພວກນ້ອງວ່າມັນງ່າຍບໍ່? ແຕ່ວ່າຫຼາຍຄົນໃດທີ່ຍັງງົງຢູ່ ແຕ່ວ່າກໍລະນີນີ້ ອ້າຍຍົກຕົວຢ່າງ ກໍລະນີບໍ່ມີໄຟຟ້າ ບໍ່ມີໄຟຟ້າບັນຈຸ ໃຫ້ເຂົ້າໃຈວ່າຈັ່ງຊັ້ນ ອ້າຍຍົກຕົວຢ່າງ ມັນບໍ່ມີໄຟຟ້າບັນຈຸຈັ່ງຊີ້ນະ. ເອົາ ບາດນີ້ອ້າຍ ຄັນສົມມຸດມີໄຟຟ້າບັນຈຸໃດໜຶ່ງເດ້ ພວກນ້ອງຕ້ອງຈື່ເດ້ ດຽວນີ້ອ້າຍຢາກເນັ້ນນີ້ຄືຕົວນີ້ນະ ມັນມີໄຟຟ້າບັນຈຸຄືເລກອະຕອມ ໂປຣຕອນ ແມ່ນເອເລັກຕຣອນມັນເທົ່າກັນແມ່ນຕົວ. ຄັນມັນມີໄຟຟ້າບັນຈຸ ຂໍໃຫ້ມີຊື່ໆ ນັ້ນນະ ມັນມີໄຟຟ້າບັນຈຸ ໂຕ Z ແລະ ໂຕ P ມັນຈະຄົງຄ່າ ສະແດງມັນຈະເທົ່າກັນເນາະ. ແຕ່ວ່າໂຕເອເລັກຕຣອນມັນຈັ່ງໃດ? ຄັນໄຟຟ້າບັນຈຸບວກ ສະແດງມັນເສຍເນາະ, ຄັນໄຟຟ້າບັນຈຸລົບ ສະແດງວ່າມັນໄດ້ຮັບຕົວ. ຕ້ອງຈື່ສອງຢ່າງຕົວນີ້ເນາະ ເປັນບົດຮຽນທີ່ສຳຄັນ. ໄປຕໍ່ເນາະ ອ້າຍຊິຍົກຕົວຢ່າງຕົວດຽວເດີ ໃຫ້ພວກນ້ອງເຂົ້າໃຈເລີຍ ຈັ່ງຊີ້ເນາະ. ຄັນສົມມຸດຕົວຢ່າງທີສອງ ບາດນີ້ນະ ຕົວຢ່າງທີສອງ ອັນນີ້ນະ ຕົວຢ່າງທີສອງຂອງອ້າຍ ອັນນີ້ ຕົວຢ່າງທີສອງຂອງອ້າຍ ອ້າຍຊິຍົກຕົວຢ່າງແບບ ເອົາທ່າດຽວຊະ ເອົານາຕີຄືເກົ່າ ອ້າຍຊິເອົານາຕີຄືເກົ່າ. ຄັນນາຕີແມ່ນ 11 ຕົວ 11 ແລະ 23 ນີ້ 11 ແລະ 23. ຄັນສົມມຸດອ້າຍຊິຍົກອັນນີ້ລົບ 2 ຈັ່ງຊີ້ ອັນນີ້ເພິ່ນເອີ້ນວ່າໄຟຟ້າບັນຈຸເນາະ ໂຕຢູ່ເທິງນະ ໂຕຄ່າລົບຂອງມັນເພິ່ນເອີ້ນວ່າໄຟຟ້າບັນຈຸເນາະ ໃຫ້ເຂົ້າໃຈຈັ່ງຊັ້ນ. ຄັນລົບ 2 ນີ້ ເມື່ອກີ້ນີ້ອ້າຍບອກແລ້ວຕົວ ອ້າຍບອກ ຄັນເຮົາຮູ້ວ່າແມ່ນຕົວ ເຮົາຮູ້ວ່າຕົວ Z ນີ້ເທົ່າກັບເທົ່າໃດ? 11 ແມ່ນຕົວ. ເມື່ອກີ້ອ້າຍບອກວ່າມັນຈະມີໄຟຟ້າບັນຈຸບວກຫຼືລົບ ບໍ່ຕ້ອງໄປສົນໃຈ. ແລ້ວກໍຕົວ P ບວກນີ້ມັນຕ້ອງ P ນີ້ຕ້ອງເທົ່າ 11 ຕົວ ໂຕໂປຣຕອນແມ່ນຕົວ ເມື່ອກີ້ນີ້ນິຍາມອ້າຍສະຫຼຸບໄປເນາະ. ແລ້ວກໍໂຕ 23 ນີ້ແມ່ນໂຕ A ຕົວ ນີ້ 23 ນີ້ແມ່ນໂຕ A ຕົວນີ້ A ເທົ່າກັບ 23 ນີ້ແມ່ນຕົວ. ບາດນີ້ເມື່ອກີ້ນີ້ອ້າຍເວົ້າຈັ່ງໃດ? ອ້າຍຊິຖອນຄືນບົດຮຽນຢູ່ຝ່າຍນີ້ເນາະ. ອ້າຍວ່າຄັນຖ້າ X ມີໄຟຟ້າບັນຈຸລົບຊະ ເອເລັກຕຣອນຕົວນີ້ມັນໄດ້ຮັບຕົວ ໄດ້ຮັບແມ່ນຕົວ ໄດ້ຮັບແມ່ນຕົວ ໄດ້ຮັບໝາຍເຖິງວ່າເອົາມາບວກຕົວ ເອົາມາບວກຕົວໃດ? ເອົາມາບວກຕົວເລກ 11 ນັ້ນນະ ເອົາມາບວກຕົວເລກ 11 ຫຼືວ່າເອົາມາບວກໃຫ້ຕົວເລກໂປຣຕອນ ຫຼືວ່າເນີຕອນຫັ້ນແຫຼະ. ສະແດງວ່າອັນນີ້ແມ່ນໃຫ້ເຮົາຄິດເອງໃນຕົວນີ້ມາ ສະແດງວ່າໄອ້ເອເລັກຕຣອນຕົວນີ້ນະ ຕ້ອງແມ່ນ 11 ນີ້ 11 ນີ້ບວກໃຫ້ ຄັນມັນລົບເອົາມາບວກ ບວກ 2 ມັນເທົ່າກັບເທົ່າໃດ? 13 ແມ່ນຕົວ 13 ແມ່ນຕົວ. ເຂົ້າໃຈບໍ່? ເຂົ້າໃຈບໍ່? ອັນນີ້ນະ ສະແດງວ່າເອເລັກຕຣອນຂອງອ້າຍກໍຄືເທົ່າກັບ 13 ແມ່ນຕົວ ແມ່ນຕົວ. ຄັນມັນບວກ ຄັນມັນລົບເອົາມາບວກຕົວເລກຢູ່ເທິງຫັ້ນນະ ຄັນເອົາມັນ ເພິ່ນຕ້ອງເຫັນໄຟຟ້າບັນຈຸມີນະ ຄັນມັນລົບເອົາໃຫ້ມາບວກຕົວຢູ່ລຸ່ມເນາະ ເທົ່າກັບ 13 ນີ້. ແຕ່ເຮົາຍັງບໍ່ຮູ້ ເຮົາຍັງບໍ່ຮູ້ຕົວ N ຕົວເນີຕອນນີ້ນະ ມີຄ່າເທົ່າໃດ? ເອົ້າ ເມື່ອກີ້ນີ້ອ້າຍກໍບອກວ່າເນີຕອນເທົ່າກັບເທົ່າໃດ? ອັນນີ້ນະ ຕອນນີ້ເອົາຕົວເລກເທິງ ຕົວເທິງລົບຕົວລຸ່ມແມ່ນບໍ່? ເອົາເທິງລົບລຸ່ມແມ່ນບໍ່? ນີ້ ບໍ່ຕ້ອງໄປສົນໃຈດູຄ່າລົບນີ້ເລີຍ ບໍ່ຕ້ອງໄປສົນໃຈເນາະ. ສະແດງວ່າໄອ້ M ນີ້ນະ ມັນຕ້ອງແມ່ນເທົ່າກັບເທົ່າໃດ? 13 ແມ່ນບໍ່? 23 ລົບ 11 ນີ້ ກໍຄືໄດ້ເທົ່າໃດ? ໄອ້ M ນີ້ນະ ມັນເທົ່າກັບ ໄອ້ເໜືອຕອນມັນຈະເທົ່າກັບ 12 ນີ້ ແມ່ນຕົວະ. ສະແດງວ່າເຮົາສາມາດຕອບໄດ້ກໍຄືໄອ້ເໜືອຕອນຕົວນີ້ມັນເທົ່າກັບ 12 ນີ້ ນີ້ ພໍ່ນ້ອງເຂົ້າໃຈບໍ່? ຕໍ່ໄປເນາະ ກໍຄືໄອ້ຍົກຕົວຢ່າງທີສາມ ອັນນີ້ນະ ຄັນຕົວນີ້ໄຟຟ້າບັນຈຸລົບແມ່ນຕົວະ. ຄັນສົມມຸດໄອ້ເອົາຕົວຢ່າງທີສາມ ກໍຄືໄອ້ຕົວ M ນີ້ເປັນໄຟຟ້າ ອັນນີ້ເປັນ 12 ເນາະ ອັນນີ້ເປັນ 23 ກັບອັນນີ້ ສົມມຸດອັນນີ້ບວກ 3 ບວກ 3 ນີ້ມັນເຮັດຈັ່ງໃດ? ພໍ່ນ້ອງຈື່ຕົວະ ວ່າຕົວເຮົາຮູ້ຈັ່ງໃດບາດນີ້ນະ ເຮົາຮູ້ບາດນີ້ນະ ຮູ້ວ່າໄອ້ຕົວ 12 ເນາະ ໄອ້ເອົາ 12 ແມ່ນເນາະ ໄອ້ຂຽນ 12 ເອົາ 12 ໄອ້ເຊັດນີ້ເທົ່າກັບ 12 ແມ່ນຕົວະ ນີ້. ແຕ່ໄອ້ຕົວ P ຫຼືວ່າຕົວໂປຣຕອນນີ້ ຕົວໂປຣຕອນຕົວນີ້ມັນຕ້ອງເທົ່າກັບ 12 ຄືເກົ່າ ແມ່ນຕົວະ ຂອງຄ່ານີ້ ແມ່ນຕົວະ. ແລະຕໍ່ມາເນາະ ຕົວ A ເດ້ ຕົວ A ເທົ່າກັບເທົ່າໃດ? ຕົວ A ຂອງພໍ່ນ້ອງເທົ່າກັບເທົ່າໃດ? ເທົ່າກັບຕົວ A ແມ່ນຕົວເທິງ ແມ່ນຕົວ 23 ແມ່ນຕົວະ ນີ້. ແລ້ວກໍເມື່ອກີ້ນີ້ອ້າຍວ່າຈັ່ງໃດ? ຄັນສົມມຸດຕົວເຊັດນີ້ມັນຕິດໄຟຟ້າບັນຈຸບວກເອເລັກຕຣອນ ສະແດງວ່າໄອ້ເອເລັກຕຣອນຕົວນີ້ນະ ມັນເສຍຕົວະນີ້ ມັນເສຍໄປແມ່ນຕົວະ ມັນເສຍໄປໝາຍເຖິງຈະເອົາມາລົບແມ່ນຕົວະ ເອົາມາລົບຕົວະ. ສະນັ້ນ ໄອ້ເອເລັກຕຣອນຕົວນີ້ ພໍ່ນ້ອງຄິດໄລ່ຈັ່ງຊີ້ ໄອ້ເອເລັກຕຣອນ ຄືເອົາຕົວ 12 ນີ້ ທຳອິດຕ້ອງຄິດວ່າເອົາຕົວ 12 ນີ້ເອົາຂຶ້ນມາກ່ອນເລີຍ. ຄັນມັນບວກ ໃຫ້ເອົາມາລົບນີ້ ລົບ 3 ໄດ້ເທົ່າໃດ? ອອກ 9 ແມ່ນຕົວະ ແມ່ນຕົວະ ອອກ 9 ສະແດງວ່າເອເລັກຕຣອນເທົ່າ 9 ແມ່ນຕົວະ. ເອົາ ໄອ້ເໜືອຕອນເດ້ ໄອ້ເໜືອຕອນກໍເອົາຕົວເທິງລົບຕົວລຸ່ມຫັ້ນແຫຼະ ຊິໃຫຍ່. ສະແດງວ່າໄອ້ເໜືອຕອນ ໄອ້ N0 ນີ້ ມັນກໍຕ້ອງເອົາ 23 ລົບ 12 ຫຼືວ່າໃຊ້ສູດຕົວນີ້ເດ້ A ເທົ່າກັບເຊັດບວກໃຫ້ເໜືອຕອນ ຖອນເໜືອຕອນໄດ້ເທົ່າກັບ A ລົບເຊັດນັ້ນເອງ ແມ່ນຕົວະ. ສະນັ້ນມັນກໍຄືການ ແມ່ນຕົວະ ມັນກໍຄືຕົວນີ້ ສະແດງມັນໄດ້ເທົ່າໃດ? 1 ເນາະ 1 ແມ່ນຕົວະ. ສະແດງວ່າໄອ້ເໜືອຕອນນີ້ເທົ່າກັບ 11 ແມ່ນຕົວະ ແມ່ນຕົວະ. ພໍ່ນ້ອງເຫັນຈັ່ງໃດ? ມີສາມກໍລະນີທີ່ພໍ່ນ້ອງເຫັນວ່າຄວາມແຕກຕ່າງກັນຂອງສາມກໍລະນີມັນຈັ່ງໃດ? ຈາກສາມກໍລະນີນີ້ ອ້າຍຢາກໃຫ້ພໍ່ນ້ອງຈຳເລີຍ ອັນນີ້ນະ ຢາກໃຫ້ເຂົ້າໃຈ. ອ້າຍສາມາດສະຫຼຸບໄດ້ຈັ່ງໃດ? ອັນນີ້ສະຫຼຸບຈາກສາມຕົວຢ່າງນີ້ ສະຫຼຸບໄດ້ວ່າ ເຖິງຈະມີຕົວ S ນີ້ນະ ຈະມີໄຟຟ້າບັນຈຸບວກ ຫຼືວ່າລົບ ຫຼືວ່າບໍ່ມີ ຈັ່ງຊີ້ ບໍ່ມີເນາະ ຫຼືວ່າບໍ່ມີ ສາມາດສະຫຼຸບໄດ້ຈັ່ງໃດ? ສາມາດສະຫຼຸບໄດ້ ຂໍອະນຸຍາດຮັບໂທລະສັບກ່ອນ. ສາມາດສະຫຼຸບໄດ້ຈັ່ງໃດ? ຂໍອະນຸຍາດຮັບໂທລະສັບໜ້ອຍໜຶ່ງກ່ອນ. Alo. Em làm một cái, ó là thiệt rồi. ສາມາດສະຫຼຸບໄດ້ຈັ່ງໃດ? ຂໍອະນຸຍາດນະ ສາມາດສະຫຼຸບໄດ້ວ່າເຖິງຈະມີຕົວ S ຫຼືວ່າຖ້າປະສົມໃດໜຶ່ງນີ້ ຈະມີໄຟຟ້າບັນຈຸບວກ ຫຼືໄຟຟ້າບັນຈຸລົບເນາະ ຫຼືວ່າບໍ່ມີ ເຮົາສາມາດສະຫຼຸບໄດ້ວ່າ ຕົວເລກອະຕອມຄືຕົວເຊັດ ແລະ ໂປຣຕອນ ມັນຈະຄົງຄ່າເນາະ ຄົງຄ່າ ແລະ ຕົວ N ນີ້ນະ ທຸກໆເທື່ອມັນຕ້ອງອອກ ຫຼືວ່າຄັນທ່າດຽວນະ ມັນຕ້ອງຄົງຄ່າຄືກັນແມ່ນບໍ່? ຄົງຄ່າ ສະແດງວ່າສາມໂຕນີ້ນະ ມັນຕ້ອງຄົງຄ່າເນາະ ແຕ່ຕົວ N ນີ້ຈະນຳໃຊ້ສູດຕົວນີ້ມາຄິດໄລ່ເທົ່ານັ້ນເນາະ ຈະນຳໃຊ້ສູດຕົວນີ້ມາຄິດໄລ່ເທົ່ານັ້ນເນາະ ຕົວ N ນີ້ນະ. ແຕ່ວ່າຕົວ ບັດນີ້ສະແດງວ່າຈະມີໄຟຟ້າບັນຈຸບວກ ຫຼືໄຟຟ້າບັນຈຸລົບ ຫຼືບໍ່ມີ. ສະແດງວ່າຕົວເລກອະຕອມ ຫຼືວ່າໂປຣຕອນນີ້ມັນຈະຄົງຄ່າ ມັນຈະຖືຕົວ ຄືສົມມຸດວ່າມັນຈະຖືຕົວຢູ່ທາງລຸ່ມສະເໝີເນາະ. ໃຫ້ເຂົ້າໃຈວ່າຕົວທີ່ມີການປ່ຽນແປງແມ່ນມີແຕ່ຕົວເອເລັກຕຣອນຕົວດຽວເນາະ ກໍຄືມັນຈຶ່ງມີການປ່ຽນແປງ ແມ່ນບໍ່? ຕາມທີ່ພວກນ້ອງສັງເກດບົກຕົວຢ່າງທັງສາມຕົວຢ່າງນີ້ເນາະ ໃຫ້ເຂົ້າໃຈຈັ່ງຊັ້ນເນາະ. ແລ້ວກໍຕົວທີ່ມີ ຕົວນີ້ກໍໃຫ້ຈື່ນິຍາມທີ່ເມື່ອກີ້ນີ້ອ້າຍເວົ້າແຫຼະ ວ່າຄັນສົມມຸດທາດອິດນີ້ນະ ມັນມີຄ່າໄຟຟ້າບັນຈຸລົບແລ້ວນະ ມັນຈະແມ່ນເອເລັກຕຣອນຕົວນີ້ມັນຈະໄດ້ຮັບ ໝາຍເຖິງວ່າຕ້ອງເອົາຄ່າຂອງຕົວຢູ່ຕົວນີ້ມາບວກໃຫ້ຕົວ ສະແດງວ່າຄ່າລົບຂອງຕົວນີ້ຈະມີຄ່າເທົ່າກັບເທົ່າໃດ ໃຫ້ເອົາມາບວກກັບຕົວເຊັດນັ້ນເອງເນາະ. ໝາຍເຖິງວ່າອ້າຍສົມມຸດວ່າ ອັນນີ້ສົມມຸດວ່າເອົາໄອ້ຄ່າລົບນີ້ນະ ມາບວກໃຫ້ໄອ້ເຊັດນີ້ນະ ອັນນີ້ເນາະ ສະເໝີເນາະ. ແລ້ວກໍຄັນສົມມຸດອິດນີ້ມີບວກຈັ່ງຊີ້ນະ ໝາຍເຖິງວ່າເອເລັກຕຣອນ ອັນນີ້ຕົວເອເລັກຕຣອນຕົວນີ້ມັນເສຍ ມັນເສຍ ສະແດງວ່າໃຫ້ເອົາໄອ້ຄ່າຂອງໝາຍບວກຕົວນີ້ນະ ມາລົບໃຫ້ໃສ່ຕົວເຊັດເນາະ. ອັນນີ້ເປັນບົດຮຽນທີ່ອ້າຍສະຫຼຸບມາໃຫ້ເລີຍເນາະ ໃຫ້ພວກນ້ອງເອົາໄປນຳໃຊ້ເນາະ. ຕົວນີ້ຄັນມີບ່ອນຜິດພາດກໍຂໍອະໄພນຳເນາະ. ແລ້ວກໍມື້ນີ້ກໍຕ້ອງມາຮຽນເທົ່ານີ້ກ່ອນເນາະ. ຄັນໃຜສົນໃຈກ່ຽວກັບບົດຝຶກຫັດຂອງຕົວນີ້ ໃຫ້ໄປຕິດຕາມໃນຢູທູບເພີ່ມເຕີມເນາະ ໃຫ້ໄປຕິດຕາມໃນຢູທູບເພີ່ມເຕີມເນາະ. ອ້າຍຊິສອນກ່ຽວກັບບົດຝຶກຫັດ ທຳຄວາມເຂົ້າໃຈຕື່ມເນາະ ຕົວນີ້ນະ ໃຫ້ ແຕ່ວ່າຕົວນີ້ແມ່ນບົດຮຽນທີ່ສຳຄັນ ແລະກະອ້າຍສະຫຼຸບກໍຄື ພວກທີ່ຊິໄປຮຽນແພດສາດບໍ ຫຼືວ່າພວກທີ່ຊິໄປຮຽນວິຊາຊີບ ມີວິຊາເຄມີ ມັນຕ້ອງມີ ຄືອ້າຍກໍຮຽນແພດສາດ ມັນຕ້ອງນຳໃຊ້ເນາະ. ໃຫ້ນ້ອງໆເຂົ້າໃຈຈັ່ງຊັ້ນເນາະ ຄືຄັນມີບັນຫາອີ່ຫຍັງກໍຕ້ອງຂໍອະໄພ ແລະຕິດຕໍ່ຫາອ້າຍທາງເຟສບຸກກໍໄດ້ເນາະ ຊື່ສາລະວັດ ຢາດເນາະ ທໍຕູ້ເນາະ ຂຽນພາສາອັງກິດເນາະ. ຄັນມີບັນຫາໃຫ້ຕິດຕໍ່ຫາເນາະ ເພາະວ່າອ້າຍຊິເອົາລົງທາງເຟສບຸກ ແລ້ວກໍທາງຢູທູບພ້ອມເນາະ. ແຕ່ວ່າທາງເຟສບຸກນີ້ສ່ວນຫຼາຍອ້າຍຈະເອົາລົງບົດຮຽນເທົ່ານັ້ນ ແຕ່ວ່າບົດຈົບນີ້ແມ່ນອ້າຍຈະເອົາລົງຢູທູບເນາະ ໃຫ້ຕິດຕາມເນາະ ຈັ່ງຊີ້ເນາະ. ແລ້ວກໍຄັນມີບັນຫາຖາມໄດ້ເນາະ ໂຕອ້າຍຊິເປີດຂຶ້ນ ກໍຄືແຕ່ລະໜ້າ ຫຼືວ່າແຕ່ລະຂັ້ນຕອນທີ່ອ້າຍສອນໄປ ຄັນມີບັນຫານີ້ພົວພັນຫາອ້າຍໄດ້ເນາະ. ກໍອ້າຍກໍສອນຟີຊິກ ແລ້ວກໍສອນພາສາຣັດເຊຍ ແລ້ວກໍສອນເລກ ແລ້ວກໍສອນເຄມີໄປພ້ອມເນາະ. ເພາະວ່າພໍດີອ້າຍກໍຄິດວ່າຂີ້ຄ້ານຮຽນເດ ຈະເອົາພວກນີ້ມາເປັນການແກ້ໄຂໃນການເບິ່ງບົດຮຽນເອົາ ໃຫ້ເຂົ້າໃຈຈັ່ງຊັ້ນ. ຄັນມີບັນຫາຕົວໃດບໍ່ຊັດເຈນເນາະ ອ້າຍເຊື່ອໝັ້ນວ່າອ້າຍກໍບໍ່ໄດ້ເກັ່ງປານໃດເນາະ ແຕ່ວ່າອ້າຍກໍພໍແນະນຳໄດ້ບົດຮຽນໜ້ອຍໜຶ່ງ ທີ່ອ້າຍຄິດວ່າອ້າຍສະຫຼຸບສັ້ນໆ ແລ້ວກໍໃຫ້ນ້ອງໆຫຼາຍຄົນໄດ້ສຶກສາຮຽນຮູ້ກັບອ້າຍເນາະ. ຄັນມີບ່ອນຜິດພາດກໍ ອ້າຍກໍຈຶ່ງໄດ້ປັບປຸງໃໝ່ ແລ້ວກໍຈຶ່ງໄດ້ແບ່ງປັນຄວາມຮູ້ໃຫ້ນ້ອງໆເນາະ. ສຸດທ້າຍກໍຂອບໃຈເນາະ ຕ້ອງລາກ່ອນເນາະ.